ສະບາຍດີ ສະບາຍດີ. ໂອເຄ ມື້ນີ້ມາເຈີກັບພວກເຮົາອີກ ຫຼັງຈາກລົງໄປ EP 0 ເນາະ. ມື້ນີ້ ແມ່ນ ເປີດ EP 1 ຢ່າງເປັນທາງການ ລາຍການສອງແອງ ສອງແອງ ກະໂດຍເຈແປງ ສອງຄົນເຮົານີ້ແຫຼະ. ເຮີ້ຍ ເຈແປງ ເຈແປງ. ມື້ນີ້ ມື້ນີ້ຊິພາໄປເລາະແຖວໆ ໂອເອໂນະ. ເປັນຈັ່ງໃດ ເປັນຈັ່ງໃດ ເປັນຈັ່ງໃດລະ ໄປເບິ່ງນຳກັນ ເລີຍເນາະ. ໄປເລີຍ ໂອເຄ ບາຍບາຍ. ໂອເຄ ດຽວກ່ອນອື່ນມາແນະນຳກ່ອນວ່າສູນໂອເອໂນະອັນຢູ່ໃສແດ່. ໂຕນີ້ແຜນທີ່ເນາະ ສູນໂອເອໂນະມັນຕັ້ງແຕ່ໂຕຂຽວໆນີ້ແຫຼະ ຖືວ່າເປັນສວນທີ່ກວ້າງສົມຄວນ. ແລ້ວກະຢູ່ນີ້ແມ່ນສວນສັດໂອເອໂນະ ແລະຢູ່ນີ້ກະເປັນໜອງ. ທັງໝົດນີ້ແມ່ນສວນໂອເອໂນະ. ແລ້ວດຽວເຮົາພາໄປເລາະຢູ່ນີ້ ນຳມາ ດຽວພາໄປເບິ່ງ. ໂອເຄ ຕອນນີ້ຮອດແລ້ວຫວາ? ໂຕນີ້ຮອດສວນໂອເອໂນະ ສວນສັດໂອເອໂນະ. ໂອເຄ ຕອນນີ້ເຂົາຊື້ປີ້ຕິເນາະ? ບ່ອນນີ້ບ່ອນຊື້ປີ້ ຂາຍປີ້ຢູ່ນີ້. ໂອເຄ ສວນສັດໂອເອໂນະ ເປັນສວນສັດບ່ອນທຳອິດຂອງຍີ່ປຸ່ນ ສ້າງຂຶ້ນໃນປີ 1882 ແຕ່ວ່າສະໄໝນັ້ນບໍ່ໄດ້ເປີດໃຫ້ຄົນເຂົ້າເບິ່ງເນາະ ເພາະວ່າ ເປີດໃຫ້ຜູ້ໃດເບິ່ງ? ໃຫ້ແຕ່ອັນພວກເຈົ້າພວກນາຍຫັ້ນແຫຼະ. ແຕ່ວ່າມາຮອດປີ 1924 ນີ້ແຫຼະ ຕອນອັນສະໄໝອັນໂຊວະ ແລ້ວເຈົ້າຊີວິດແຕ່ງງານ ແລ້ວເພິ່ນກໍເລີຍສະເຫຼີມສະຫຼອງ ເປີດໃຫ້ຄົນປະຊາຊົນທົ່ວໄປເຂົ້າເບິ່ງໄດ້. ໂອເຄ 1924 ນີ້ ບ່ອນນີ້ທາງເຂົ້າ. ບໍ່ຊື້ປີ້ເລີຍ ບໍ່ມີຄົນຂາຍນະ. ເຂົາກົດເອົາ ກົດເອົາ ກົດເອົາ ອັດຕະໂນມັດເນາະ. ນີ້ ດຽວເຂົ້າໄປເບິ່ງໃກ້ໆກໍໄດ້. ອັນນີ້ຈຳນວນຄົນ ອັນນີ້ແມ່ນເງິນ ໜຶ່ງຄົນ ສອງຄົນ ສາມຄົນ. ນີ້ບຸກຄົນທົ່ວໄປເນາະ. ບຸກຄົນທົ່ວໄປ. ຕົວນີ້ແມ່ນນັກຮຽນ ກຸ່ມ ແມ່ນຜູ້ເຖົ້າເກີນ 65 ໄປ. ນີ້ລາຄາເນາະ ສ່ວນຫຼາຍກໍຈະຢູ່ ຄົນທົ່ວໄປ 600 ກາຍ 65 ຂຶ້ນໄປແມ່ນ 300 ນັກຮຽນ 200 ນັກຮຽນ 13 15 ປະມານ 200 ປະມານນີ້ແຫຼະ. ໂອເຄ ດຽວນີ້ມາຮອດສວນໂອເອໂນະແລ້ວ. ຕອນນີ້ເຮົາຢູ່ນີ້ເນາະ ຢູ່ນີ້ ຊູມແດ່ຕິ ບໍ່ຊູມມາພີ້ ວ່າ ຕອນນີ້ເຮົາຢູ່ນີ້ ໂຕນີ້ແມ່ນໜອງ ບ່ອນນີ້ ຢູ່ບ່ອນນີ້ມັນຈະເປັນວັດເນາະ ແຕ່ວ່າສະໄໝນັ້ນມັນຈະບໍ່ມີທາງເຂົ້າ ບ່ອນນີ້ຈະບໍ່ມີທາງ ໄດ້ຂີ່ເຮືອເຂົ້າໄປ. ແຕ່ວ່າສະໄໝນີ້ມັນມີທາງຍ່າງເຂົ້າໄປຫາວັດໂຕນີ້ ສາມທາງ. ມື້ໜຶ່ງເຮົາຊິພາໄປເບິ່ງວັດໂຕນີ້ ແຕ່ວ່າກ່ອນອື່ນໝົດ ດຽວຊິພາອ້ອມໂຕນີ້ກ່ອນ. ບ່ອນໂຕນີ້ຖືວ່າງາມສົມຄວນ ດຽວພາໄປເບິ່ງວິວ ວິວພຸ້ນ. ໂອເຄ ຕອນນີ້ຢູ່ໜ້າວັດແລ້ວ ແຕ່ວ່າຢູ່ວັດຍີ່ປຸ່ນມີກົດຢູ່ວ່າ ກ່ອນຊິເຂົ້າວັດຕ້ອງລ້າງມືກ່ອນ. ດຽວພາໄປລ້າງມື ລ້າງມືຊ້າຍ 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 ລ້າງມືຂວາ ລ້າງຟັນ ຈົບທີ່ ຈົບ. ໂອເຄ ໄປດຽວນີ້ ໂອເຄ ຊິພາເຂົ້າໄປເບິ່ງວັດເນາະ ວັດເມືອງ ວັດຂ້າງໜ້ານີ້. ດຽວເບິ່ງວັດກ່ອນ ເຂົ້າເບິ່ງວັດ. ອັນນີ້ວັດເນາະ ໃຫ້ເຫັນວັດເດ້ ຢ່າເຫັນເຂື່ອນ ຕອນໄປເບິ່ງຂົວ ເງີຍຂຶ້ນໜ້ອຍໜຶ່ງ ເງີຍຂຶ້ນໜ້ອຍໜຶ່ງ ເງີຍ ເໝືອນເງີຍໜ້າ ເງີຍ. ໂຕນີ້ວັດ ດຽວພາໄປເບິ່ງວັດ ດຽວວັດຂ້າງໜ້າເນາະ ເບິ່ງຂ້າງໃນ. ໂຕນີ້ບ່ອນໄຕ່ ດຽວຢ້ານບໍ່ໄດ້ ດຽວຢ້ານບໍ່ໄດ້ອັນນັ້ນ ເອົານຳ ບໍ່ໄດ້ລົງທຶນເດ້ ບໍ່ໄດ້ຊື້ຂອງເດ້. ບ່ອນສ່ຽງຊີ ແຕ່ເຮົາຊິບໍ່ສ່ຽງເນາະ ເພາະວ່າໄດ້ເສຍເງິນ. ຢູ່ນີ້ແມ່ນບ່ອນ ຢູ່ລາວຊິໄດ້ສັ່ນເອົາແມ່ນບໍ່? ແຕ່ຢູ່ພີ້ ຢູ່ຍີ່ປຸ່ນ ບ່ອນເງິນຢູ່ໝູ່ນີ້ ໝູ່ນີ້ ແລ້ວກະຈົກ ຈົກແລ້ວອ່ານ. ຖ້າວ່າໂຊກດີ ຢູ່ຄົນຍີ່ປຸ່ນຫັ້ນຊິເກັບໃບເຈ້ຍນີ້ໄວ້ ແຕ່ຖ້າໂຊກບໍ່ດີ ເຂົາຊິເອົາໄປມັດຢູ່ລຸ່ມພຸ້ນ ໃບຂາວໆ ເຫັນບໍ່? ອັນໜ້າເຈ້ຍທີ່ມັດຢູ່ນີ້ ໝາຍເຖິງວ່າ ແລ້ວກະມັດຢູ່ນີ້ ມັນເປັນຄວາມເຊື່ອ. ຖາມແດ່ ເປັນຫຍັງຄືບໍ່ຈົກສ່ຽງຊີນີ້? ບໍ່ມີເງິນ. ບໍ່ມີ. ລາຄາເທົ່າໃດກໍ? 200 ເຢນ. 200 ເຢນ. ປະມານ 15,000. 15,000 ເນາະ. ປະມານນັ້ນ. ໂອເຄ ໄປມື້ໜ້າກ່ອນເນາະ. ເບິ່ງມື້ໜ້າກ່ອນ ຈັ່ງຈົກ. ເຮົາຂຶ້ນໄປຂໍພອນຫັ້ນເນາະ. ວັດໂຕນີ້ຫັ້ນ ສ່ວນຫຼາຍແມ່ນຄົນຍີ່ປຸ່ນຫັ້ນ ເຂົາວ່າເວລາຊິມີເສັງມີຫຍັງ ເຂົາມັກມາຂໍພອນຢູ່ນີ້ ເພາະວ່າຢູ່ນີ້ຫັ້ນແມ່ນເທບພະເຈົ້າແຫ່ງໂຊກລາບບໍ. ນອກຈາກ ແລ້ວກະຄວາມມັ່ງຄັ່ງເນາະ. ນອກຈາກສອບເສັງເນາະ ຄືເລື່ອງການງານເນາະ ຄວາມສຳເລັດໃນຊີວິດ ຈະມາຂໍຢູ່ໃນນີ້ ຄ່ອນຂ້າງທຸກວັດເລີຍເນາະ. ທຸກວັດ ທຸກວັດ ຄົນຍີ່ປຸ່ນ. ແມ່ນ ດຽວລືມບອກໄປ ສ່ວນຫຼາຍຄົນຍີ່ປຸ່ນຈະບໍ່ມີສາສະໜາເນາະ. ຖ້າໄປຖາມຄົນຍີ່ປຸ່ນ ສ່ວນຫຼາຍເຂົາຊິຕອບວ່າເຂົາບໍ່ມີສາສະໜາ ແຕ່ວ່າກໍຈະມີບາງສ່ວນທີ່ວ່າຖືສາສະໜາພຸດ. ແມ່ນ. ສາສະໜາພຸດຢູ່ຍີ່ປຸ່ນຫັ້ນຄົນລະນິກາຍກັບຢູ່ລາວ. ຢູ່ລາວຫັ້ນນິກາຍຫິນະຍານເນາະ ແຕ່ວ່າຢູ່ຍີ່ປຸ່ນຫັ້ນຈະແມ່ນສາສະໜາພຸດ ແຕ່ວ່ານິກາຍມະຫາຍານ. ແຕ່ພະລາວແມ່ນແຕະຕ້ອງຜູ້ຍິງບໍ່ໄດ້ແມ່ນບໍ່? ແຕ່ພະຍີ່ປຸ່ນນີ້ແຕ່ງງານກັບຜູ້ຍິງໄດ້. ມີຄອບຄົວໄດ້ ພະຍີ່ປຸ່ນ. ມີຄອບຄົວໄດ້. ເຊິ່ງເປັນເລື່ອງປົກກະຕິ. ມີຜູ້ສືບທອດໄດ້ເນາະ. ມີຜູ້ສືບທອດ ມີລູກ ລູກກໍຕ້ອງສືບທອດເປັນພະຕໍ່ໄປ. ໂອເຄ ອີກຢ່າງສຳຄັນກໍຄືວ່າເຈົ້າອາວາດຍີ່ປຸ່ນນີ້ລວຍເດ້. ບໍ່ ນັ້ນເຮົາບໍ່ຮູ້ນຳເຂົາ. ຄິດວ່າ ຄິດວ່າ ຄວາມຄິດ ແລ້ວກໍມີຜູ້ສືບທອດ ສືບທອດ ດີເດ້ເນາະ ມາບວດຍີ່ປຸ່ນບໍ່? ຖືວ່າເປັນພະຢູ່ຍີ່ປຸ່ນນີ້ ຖືວ່າເປັນອາຊີບໜຶ່ງອະເນາະ. ແມ່ນ ອາຊີບນີ້ກໍດີ. ດຽວເຮົາຊິພາຍ່າງຂຶ້ນໄປເທິງ. ໂອເຄ ເທິງຢູ່ໃດ? ໄປເບິ່ງທາງນີ້ ເທິງ ເທິງຢູ່. ມີຄົນມາຢືນແທ້ບໍ່? ນີ້ 10 ເດ້ ຫົກເຈັດຄົນ. ໂອເຄ ໂອເຄ ເມື່ອກີ້ເນາະ ເພງຮ້ອງ. ດຽວນີ້ກໍມີຄົນເຮັດແນວນີ້ຫຼາຍເນາະ ຮ້ອງເພງ ໄປທ່ຽວ ຊອກໄປທ່ຽວ ແລ້ວກະເຮັດການສະແດງເພື່ອຫາເງິນ ແລ້ວກະໄປທ່ຽວໃນທຣິບຕໍ່ໄປ. ອັນນີ້ມັນກະແລ້ວແຕ່ ເພາະວ່າຊີວິດຄົນສັ້ນເນາະ. ວ່າງ່າຍໆ ແມ່ນຕາຍດາບໜ້າ. ຊີວິດຄົນມັນສັ້ນ ແລ້ວແຕ່ຄົນຢາກເຊື່ອຊີວິດ. ຄົນເຮົາສ່ວນຫຼາຍຖ້າຢາກເຊື່ອຊີວິດ ຫາເງິນ ແລ້ວກະໃຊ້ເງິນ ແລ້ວກະຕາຍໄປ ກະແລ້ວແຕ່. ບາງຄົນກະໄປທ່ຽວ ບໍ່ໄດ້ລວຍ ແຕ່ວ່າໄປທ່ຽວໄດ້ເຫັນຫຼາຍບ່ອນ ກະໄດ້ປະສົບການຊີວິດຫຼາຍແນວ. ເຊິ່ງກະຄວາມໝາຍຂອງຊີວິດແຕ່ລະຄົນມັນກະຕ່າງກັນ ກະແລ້ວແຕ່ເນາະ ໃຜຢາກໃຊ້ຊີວິດແນວໃດກະເລືອກເອົາ. ແລ້ວແຕ່. ເພາະວ່າສຸດທ້າຍແລ້ວຄົນເຮົາກະຕາຍຄືກັນ. ຈົມມາເລີຍວະ. ໄປ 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 ໄປ. ໂອເຄ ດຽວມາເລົ່າປະຫວັດອັນສວນອຸເອໂນະຈັກບາດໜຶ່ງ. ຕອນສະໄໝອັນທີ່ມັນຊິກໍ່ສ້າງທຳອິດຫັ້ນນະ ແຜນມັນບໍ່ແມ່ນກໍ່ສ້າງຊິເຮັດເປັນສວນສາທາລະນະ. ທຳອິດມັນຊິເຮັດເປັນໂຮງໝໍທະຫານ ແລ້ວກະເປັນບ່ອນຫຼຸມຝັງສົບຂອງກອງທັບ. ແຕ່ວ່າມີຄົນ ທ່ານໝໍທະຫານຄົນດັດ ບອກກັບທາງລັດຖະບານນັ້ນນະວ່າ ບ່ອນນີ້ມີທຳມະຊາດສວຍງາມຫຼາຍ ແລ້ວບອກໃຫ້ທາງການຫັ້ນເຮັດເປັນສວນສາທາລະນະແທນ ແລ້ວສຸດທ້າຍເຂົາເຈົ້າຕົກລົງກັນວ່າເຮັດເປັນສວນສາທາລະນະ ແລ້ວສຸດທ້າຍສວນໂອອິໂນະຈຶ່ງເກີດຂຶ້ນ. ຕອນນີ້ ແລ້ວຕອນນີ້ກໍຖືວ່າເປັນ ເອີ້ນແລນມາກທີ່ວ່າສຳຄັນບ່ອນໜຶ່ງທີ່ວ່າມີຄົນມາທ່ອງທ່ຽວຫຼາຍ ແລ້ວກໍຕອນນີ້ເປັນສວນໜຶ່ງທີ່ວ່າມີມິວຊຽມ ມີຫໍພິພິທະພັນຫຼາຍບ່ອນ ເທົ່າທີ່ເຫັນ ເທົ່າທີ່ຮູ້ດຽວນີ້ກໍຄືທາງຫຼັງເຮົາກໍແມ່ນຫໍພິພິທະພັນບ່ອນໜຶ່ງ ຢູ່ທາງຫຼັງ ຫໍພິພິທະພັນຕົວໜຶ່ງ ແລ້ວກະເບື້ອງຊ້າຍເຮົາກະຕົວໜຶ່ງ ມີປະມານສີ່ຫ້າບ່ອນນີ້ແຫຼະ ເທົ່າທີ່ຮູ້ ຖ້າບໍ່ເກີນນັ້ນເນາະ ແຖວໆຫໍພິພິທະພັນຂອງຂ້ານີ້ຖືວ່າຫຼາຍ ແຕ່ເຮົາຄິດວ່າເຮົາຈະບໍ່ພາເຂົ້າໄປເບິ່ງ ຍ້ອນວ່າ ເນື່ອງຈາກວ່າ ບໍ່ມີເງິນ ແມ່ນ ບໍ່ມີເງິນ ເງິນບໍ່ພໍ ເງິນບໍ່ພໍ ປະມານນັ້ນແຫຼະ ຈິງໆມັນກໍບໍ່ແພງດອກ ແຕ່ວ່າເຂົ້າຫຼາຍບ່ອນມັນກໍແພງ ແມ່ນ ຕ້ອງໄດ້ກຽມເງິນມາເນາະ ເພິ່ນຊິມາເນາະ ແຕ່ວ່າເຮົາກໍພາໄປເລາະນີ້ແຫຼະ ເລາະໃຫ້ເລາະເບິ່ງຊື່ໆກໍໄດ້ ເອົາບັນຍາກາດໄປກ່ອນ ເອົາບັນຍາກາດໄປກ່ອນ ດຽວມີເງິນແລ້ວຊິພາໄປເລາະບ່ອນງາມໆ ໂອເຄ ເມື່ອກີ້ເຮົາອະທິບາຍໄປແລ້ວເນາະວ່າ ຕອນທຳອິດຫັ້ນນະ ສວນໂອອິໂນະຫັ້ນວ່າຊິເຮັດເປັນໂຮງໝໍ ແຕ່ວ່າພໍດີມີທ່ານໝໍຊາວດັດວ່າບອກໃຫ້ປ່ຽນມາເຮັດສວນສາທາລະນະ ທ່ານໝໍຜູ້ນັ້ນກໍຜູ້ນີ້ເນາະ ຮູບປັ້ນເພິ່ນຢູ່ນີ້ ຊື່ ດັອກເຕີ A.F. ໂບດິນ ອ້າຍໂບດິນເນາະ ອ້າຍໂບດິນ ຜູ້ນີ້ແຫຼະເປັນຜູ້ບອກໃຫ້ລັດຖະບານຍີ່ປຸ່ນສະໄໝນັ້ນນະ ໃຫ້ເຮັດເປັນສວນສາທາລະນະແທນ ແລ້ວສຸດທ້າຍສວນໂອອິໂນະກໍເກີດຂຶ້ນ ແມ່ນຜູ້ນີ້ແຫຼະ ແຕ່ວ່າມັນມີເລື່ອງຕະຫຼົກຢູ່ຢ່າງໜຶ່ງກໍຄືວ່າ ຕອນເພິ່ນເຮັດຮູບປັ້ນນີ້ນະ ເຮັດມາຕັ້ງແຕ່ດົນແລ້ວແຫຼະ ແລະ ມາຮູ້ຕາມຫຼັງວ່າຮູບປັ້ນຫັ້ນນະ ແມ່ນຮູບປັ້ນຂອງນ້ອງຊາຍເນາະ ແລ້ວຈົນຮອດປີ 2006 ຈຶ່ງໄດ້ປ່ຽນເປັນຮູບປັ້ນທີ່ແທ້ຂອງອ້າຍໂບດິນຫັ້ນ ອັນນີ້ເນາະ ອັນນີ້ຈຶ່ງແມ່ນຮູບປັ້ນທີ່ແທ້ຂອງອ້າຍໂບດິນ ໂອເຄ ນີ້ແຫຼະ. ໂອເຄ ມື້ນີ້ເຮົາກໍຊິປະມານນີ້ນີ້ແຫຼະ EP 1 EP 1 ເນາະ EP 1 ດຽວຊິພະຍາຍາມເຮັດວິດີໂອມາເລື້ອຍໆ ຖ້າມັກ ຖ້າຫຍັງກໍກົດໄລກົດແຊຢູ່ເຟສບຸກກໍໄດ້ ແລ້ວກໍຢ່າລືມໄປກົດ Subscribe ຢູ່ YouTube ນຳ ເພື່ອຊິໄດ້ ເພື່ອຈະໄດ້ສານຕໍ່ ສານຕໍ່ໄປເລື້ອຍໆເນາະ ເພາະວ່າບໍ່ Subscribe ບໍ່ຫຼາຍ ຈະຖືກຕັດ ມີຫຍັງ ຫຼືວ່າຢາກໃຫ້ເຮົາປັບປຸງວິດີໂອອີ່ຫຍັງກໍຄອມເມັນບອກກໍໄດ້ ດຽວຊິພະຍາຍາມປັບປຸງໄປເລື້ອຍໆ EP 1 ກໍປະມານນີ້ແຫຼະ ຂອບໃຈຫຼາຍໆທີ່ເຂົ້າມາເບິ່ງ ເຂົ້າມາຟັງ ເຈີກັນ EP ຕໍ່ໄປ ສອງແອງ ຕຸລຸຍເຈແປນ ບາຍ.